ຄວາມສາມັກຄີລະຫວ່າງກອງທັບ ແລະ ປະຊາຊົນຢູ່ແນວຊາຍແດນຂອງປະເທດ. ວັນທີ 3 ເດືອນມີນາຂອງທຸກໆປີ ເປັນວັນລະນຶກມູນເຊື້ອກອງກຳລັງທະຫານຊາຍແດນ ແລະ ເປັນວັນບຸນຊາຍແດນຂອງປະຊາຊົນທົ່ວໄປ ແລະ ນີ້ເປັນໂອກາດໃຫ້ແກ່ເຮົາໄດ້ທົບທວນຫວນຄືນບົດບາດຫຼັກ ແລະ ໜ້າທີ່ສຳຄັນຂອງກອງກຳລັງປ້ອງກັນຊາຍແດນ ໃນການບໍລິຫານ ແລະ ປົກປ້ອງຊາຍແດນ. ພ້ອມກັນນັ້ນ ຍັງເປັນການສົ່ງເສີມພະລັງກຳລັງຂອງປະຊາຊົນ ແລະ ລະບົບການເມືອງທັງໝົດ ໃຫ້ເຂົ້າຮ່ວມກໍ່ສ້າງ ແລະ ປົກປັກອຳນາດອະທິປະໄຕ ແລະ ຄວາມໝັ້ນຄົງຊາຍແດນແຫ່ງຊາດ ໃນສະພາບການໃໝ່. ປັດຈຸບັນ ຄວາມຮັບຜິດຊອບໃນການປົກປ້ອງຊາຍແດນ ບໍ່ເປັນພຽງແຕ່ໜ້າທີ່ສະເພາະຂອງກອງກຳລັງທະຫານຊາຍແດນເທົ່ານັ້ນ ແລະ ອຳນາດການປົກຄອງທ້ອງຖິ່ນເທົ່ານັ້ນ, ແຕ່ໄດ້ກາຍເປັນຈິດສຳນຶກດ້ວຍຄວາມສະໝັກໃຈຂອງປະຊາຊົນທຸກໆຄົນ ແລະ ທຸກໆບ້ານເມືອງຕາມເຂດຊາຍແດນຂອງປະເທດຕື່ມອີກ, ຈາກກຸ່ມຄຸ້ມຄອງຊາຍແດນ ແລະ ຫຼັກໝາຍຊາຍແດນ ໄປຈົນເຖິງອາຍຸສູງ ແລະ ນາຍບ້ານ ກໍລ້ວນແຕ່ເປັນແບບຢ່າງໃນການໂຄສະນາປຸກລະດົມໃຫ້ປະຊາຊົນປະຕິບັດກົດໝາຍຢ່າງເຄັ່ງຄັດຢູ່ຕາມຊາຍແດນ, ເຊິ່ງໄດ້ຊ່ວຍກໍ່ສ້າງແນວປ້ອງກັນຊາຍແດນໃຫ້ມີຄວາມໝັ້ນຄົງ ຕັ້ງແຕ່ລະບົບຮາກຖານຂຶ້ນໄປ. ຕົວຢ່າງຢູ່ຕາແສງລານານ ທາງທິດຕາເວັນຕົກຂອງແຂວງຢາລາຍ ຂອງສາທາລະນະລັດສັງຄົມນິຍົມຫວຽດນາມ ທີ່ມີແນວຊາຍແດນຍາວ 9.6 ກິໂລແມັດ ຕິດກັບປະເທດກຳປູເຈຍ. ທົ່ວຕາແສງລວມມີເກົ້າບ້ານ ແລະ ມີຫຼາຍກວ່າ 2,000 ຄອບຄົວ. ໃນໄລຍະຜ່ານມາ, ດ້ວຍຄວາມເຊື່ອໝັ້ນ ແລະ ຄວາມຮັບຜິດຊອບ, ຜູ້ອາວຸໂສ ເຮີ ລານ ຢອກ ໄດ້ຮ່ວມມືກັບກອງກຳລັງປ້ອງກັນຊາຍແດນ ໂຄສະນາໃຫ້ຊົນເຜົ່າຢະຮາຍປະຕິບັດກົດລະບຽບ, ຮ່ວມກັນປ້ອງກັນຊາຍແດນ, ສະກັດກັ້ນພຶດຕິກຳລະເມີດກົດໝາຍ. ຜູ້ອາວຸໂສ ເຮີ ລານ ຢອກ ກ່າວຕື່ມອີກວ່າ, ພວກເຮົາຮ່ວມກັບທະຫານຊາຍແດນ ພົບປະ ແລະ ໂຄສະນາໃຫ້ປະຊາຊົນທຳມາຫາກິນບໍ່ໃຫ້ລ່ວງລ້ຳເຂົ້າໄປໃນເຂດດິນແດນຂອງປະເທດອື່ນ ແລະ ຕ້ອງປະຕິບັດນະໂຍບາຍຂອງພັກ ແລະ ກົດໝາຍຂອງລັດຢ່າງເຄັ່ງຄັດ. ພົນໂທ ເຮືອ ວັນທວນ ກ່າວວ່າ, ຜູ້ອາວຸໂສ ແລະ ຜູ້ມີຊື່ສຽງໃນຊຸມຊົນ ເປັນເໝືອນເສົາຫຼັກທີ່ມີຊີວິດຢູ່ຕາມຊາຍແດນ. ສະນັ້ນ, ກອງກຳລັງຂອງພວກເຮົາໄດ້ໃຫ້ຄວາມສຳຄັນ ແລະ ຜັນຂະຫຍາຍບົດບາດນີ້ເຂົ້າຮ່ວມມືກັບກອງກຳລັງຊາຍແດນ ແລະ ອົງການເມືອງທ້ອງຖິ່ນ ໃນການປົກປ້ອງອະທິປະໄຕ ແລະ ຄວາມໝັ້ນຄົງທາງຊາຍແດນ. ໃນວັນບຸນຊາຍແດນປີນີ້, ປະຊາຊົນຕາແສງລານານມີຄວາມຄຶກຄື້ນມ່ວນຊື່ນຫຼາຍ, ມີການຈັດກິດຈະກຳຫຼາຍຢ່າງ ເພື່ອພົບປະ ແລະ ແລກປ່ຽນລະຫວ່າງກອງທັບ ແລະ ປະຊາຊົນ. ທ່ານ ຫວຽນ ຈອງວີ ປະທານຕາແສງລານານ ກ່າວວ່າ, ພວກຂ້າພະເຈົ້າໄດ້ດຳເນີນການຕາມຄຳສັ່ງເລກທີ 01 ແລະ ປັບປຸງ 17 ກຸ່ມຄຸ້ມຄອງກ່ຽວກັບຄວາມສະຫງົບຮຽບຮ້ອຍ ແລະ ການໂຄສະນາເລື່ອງການກຳນົດແນວເຂດ ແລະ ປັກຫຼັກໝາຍ. ດ້ວຍເຫດນີ້, ສະພາບຄວາມໝັ້ນຄົງທາງດ້ານການເມືອງ ແລະ ຄວາມປອດໄພຕາມຊາຍແດນ ຈຶ່ງມີຄວາມໝັ້ນທ່ຽງ ເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມຕໍ່ໄປ.